ຍ້ອນຫຍັງເຂົາເຈົ້າຈຶ່ງບໍ່ມີເຂົ້າກິນແຕ່ລະປີ ອຶດຕະຫຼອດຫັ້ນນະ? 3 ເຮັກຕາ ໜຶ່ງເຈົ້າຂອງ ຖ້າເຮົາຫັ້ນສີດຢາກ່ອນແລະສັກຫັ້ນນະ ມີບາງຄົນເຂົາເຈົ້າບໍ່ໄປຊ່ອຍ. ຜູ້ທີ່ມີລູກຫຼານກະສົ່ງລູກຫຼານຫັ້ນທີ່ຫວຽດນາມ ຈົນວ່າເຮັດນີ້ບໍ່ມີວັນພັກຜ່ອນເດ້ທຸກຄົນເອີຍ. ສາເຫດທີ່ວ່າເຂົ້າມັນບໍ່ຄ່ອຍໄດ້ຢູ່ເຂດນີ້. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ FC ທາງຝັ່ງໄທ FC ທາງຝັ່ງລາວນະ ຫຼືວ່າຫວຽດນາມ ຫຼືວ່າອາເມລິກາ ຫຼືວ່າທຸກທີ່ທຸກບ່ອນ ທີ່ໄດ້ມີໂອກາດໃຫ້ກຳລັງໃຈແກ່ບ່າວເຕີມຄົນດອຍນະ. ສຳລັບ EP ນີ້ ເປັນ EP ທີ່ເຮົາຢູ່ໄຮ່ສວນຂອງພີ່ນ້ອງນະທຸກຄົນ. ນີ້ ບັນຍາກາດກໍເຢັນສົດຊື່ນ ຕາເວັນເລີ່ມລັບຟ້າແລ້ວ. ເຮົາຈະບໍ່ເຫັນໜ່ວຍຕາເວັນແລ້ວທຸກຄົນ ແຕ່ຍັງສະຫວ່າງຢູ່. ແລ້ວເຮົາກະໄດ້ມີໂອກາດຢູ່ທີ່ໄຮ່ສວນຂອງພີ່ນ້ອງເລີຍ ກະເລີຍຢາກອັບເດດບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ. ຄົນໃນເຂດນີ້ດຸສ່ຳໃດຂະຫຍັນສ່ຳໃດນະທຸກຄົນ ແຕ່ວ່າຍ້ອນຫຍັງເຂົາເຈົ້າຈຶ່ງບໍ່ມີເຂົ້າກິນແຕ່ລະປີ ອຶດຕະຫຼອດຫັ້ນນະ? ເພາະວ່າມີບາງ FC ຄອມເມັນວ່າ ເວົ້າວ່າ ອັນ ບໍ່ແມ່ນເຂົາບໍ່ເຮັດຕິ ຫຼືວ່າເຂົາເຮັດໃຫ້ມັນນ້ອຍໆ ແບບນັ້ນນະ ປະມານນີ້. ແລະນີ້ເຮົາກະຢາກອັບເດດໃຫ້ພີ່ນ້ອງກະເບິ່ງຊົມນຳກັນຫັ້ນນະ. ຢູ່ເຂດນີ້ເຂົາເຈົ້າເຮັດນາບໍ່ໄດ້ເດີທຸກຄົນ ເພາະວ່າສາເຫດທີ່ວ່າພີ່ນ້ອງເຂົາເຈົ້າເຮັດນາບໍ່ໄດ້ ອັນໜຶ່ງ ຫຼັກໆເລີຍກໍຄືແບບວ່າ ນ້ຳມັນບໍ່ມີຫັ້ນນະ ກໍເລີຍເຮັດນາບໍ່ໄດ້ ແລະ ທີສອງ ກະດິນມັນບໍ່ມີບ່ອນມັນພຽງຫັ້ນນະ ກໍເລີຍເຂົາເຈົ້າເຮັດນາບໍ່ໄດ້. ຫຼືວ່າຖ້າວ່າເຂົາເຈົ້າເຮັດນາກະໜັກເຕີບ ໜັກຄືເກົ່າຫັ້ນແຫຼະທຸກຄົນ ເພາະວ່າເນື່ອງຈາກວ່າລົດບໍ່ສາມາດຂຶ້ນໄປໄດ້ຫັ້ນນະ. ເວລາເຂົາເຈົ້າເຮັດນາ ເຂົາເຈົ້າກໍຕ້ອງໃຊ້ຈົກ ໃຊ້ແຮງງານມາຂຸດເອົາຫັ້ນນະ ກະຄືເກົ່າຫັ້ນນະ. ແລະ ຖ້າທຽບໃຫ້ກັບນາຫັ້ນ ຖ້າຢູ່ເຂດນີ້ຫັ້ນນະ ແມ່ນເຮັດໄຮ່ເບົາກວ່າແບບນັ້ນຫັ້ນນະ. ຖ້າເຮັດນາມັນໜັກ ຕ້ອງຂຸດຕະຫຼອດແຕ່ລະປີແບບນັ້ນນະ ບໍ່ມີລົດໄຖນະທຸກຄົນ. ເພາະວ່າມີບາງຄົນກະຊື້ໄດ້ ແຕ່ວ່າລົດນີ້ບໍ່ສາມາດຂຶ້ນໄປຫັ້ນນະ ແຕ່ມີບາງຄົນກະຊື້ບໍ່ໄດ້ເລີຍກະມີຫັ້ນນະ ກະເລີຍເຂົາເຈົ້າເຮັດນາບໍ່ໄດ້. ຕາມທີ່ພີ່ນ້ອງເຫັນນີ້ນະ ຜູ້ດຽວເຈົ້າຂອງໃດ໋ ນີ້ ຜູ້ດຽວເຈົ້າຂອງຮອດພຸ້ນເລີຍນະທຸກຄົນ. ແຕ່ວ່າພາກເທິງຫັ້ນເຂົາເຈົ້າສີດຢາ ເພາະວ່າຫຍ້າມັນໃຫຍ່ແລ້ວ ແລ້ວເຂົາເຈົ້າກະສີດຢາໄວ້ຫັ້ນນະ. ແຕ່ພາກລຸ່ມນີ້ເຂົາເຈົ້າກະສີດຢາຄືກັນ ແຕ່ວ່າເຂົາເຈົ້າສີດແບບວ່າຫຍ້າມັນນ້ອຍໆຫັ້ນນະ. ກໍເລີຍເຮົາກໍຈະບໍ່ສາມາດເຫັນວ່າຫຍ້າມັນຕາຍຫັ້ນນະ. ເວລາເຂົາເຈົ້າສີດຢາສຳເລັດແລ້ວຫັ້ນນະທຸກຄົນ ກະປະມານ 1 ເດືອນພັກຜ່ອນໄດ້ ແລະ ໃກ້ນັ້ນກະເລີ່ມເຮັດໃໝ່ເດ້. ຕ້ອງເສຍຫຍ້າໃຫ້ມັນກ້ຽງດີ. ຖ້າບໍ່ເສຍນີ້ ເຂົ້າຂອງເຮົາກໍຈະຕາຍ ແລະ ມັນບໍ່ງາມ ມັນບໍ່ດີແບບນັ້ນນະ. ນີ້ບັນຍາກາດ ມີບາງຄົນກໍພຸ້ນ ພຸ້ນນະທຸກຄົນ ຕາມຫົວພູພຸ້ນແຫຼະ ແຕ່ວ່າເຂົາເຈົ້າທ່ຽວຕະຫຼອດເດ້ ເຂົາເຈົ້າບໍ່ໄດ້ນອນຫັ້ນນະທຸກຄົນ. ມີໜ້ອຍຄົນທີ່ນອນຫັ້ນນະທຸກຄົນ ສ່ວນຫຼາຍເຂົາເຈົ້າກໍທ່ຽວຕະຫຼອດຫັ້ນນະ. ໄປກັບນີ້ ເວລາໄປກໍຕ້ອງໄປແຕ່ເຊົ້າ ບໍ່ໄດ້ກິນເຂົ້າເດ້ ໄປແຕ່ເຊົ້າເລີຍ ໄປກິນເຂົ້າຢູ່ໄຮ່ພຸ້ນແຫຼະທຸກຄົນ. ໄປແຈ້ງຢູ່ໄຮ່ພຸ້ນ ເຂົາເຈົ້າອອກແຕ່ເຮືອນກໍປະມານ 4 ໂມງພຸ້ນເດ້ ຍັງມືດໆຢູ່. ບາງຄົນກະໄຕ່ໂຂມຂຶ້ນໄປຫັ້ນນະ ໄປແຈ້ງຢູ່ພູພຸ້ນນະ. ຖ້າວ່າເຮົາກິນເຂົ້າກ່ອນແລ້ວຈຶ່ງຂຶ້ນໄປ ມັນຮອດພຸ້ນກໍປະມານ 10 ໂມງເລີຍຫັ້ນນະ ກະເຮົາເຮັດວຽກກະມັນບໍ່ພໍເທົ່າໃດຊົ່ວໂມງ ເຮົາກໍກັບອີກ ກໍເລີຍເຂົາເຈົ້າກໍຕ້ອງຂຶ້ນແຕ່ 4 ໂມງ ແລະ ເວລາເຂົາເຈົ້າກັບແຕ່ໄຮ່ພຸ້ນ ກໍປະມານຊ່ຳນີ້ ກໍຍັງບາງຄົນຍັງບໍ່ທັນກັບເດ້ ຍັງບໍ່ທັນກັບ ຫຼືວ່າໜ້າຈະກຽມກັບແລ້ວນະ ກັບໄປຮອດເຮືອນກໍຈົນຄ່ຳເລີຍເນາະທຸກຄົນ. ນັບແຕ່ພຸ້ນຮອດນີ້ກວ່າໄດ້ 100 ຫຼັກທຸກຄົນ 100 ແມັດນະ ນີ້ ເພາະວ່າເຂົາເຈົ້າວ່າເຮັກຕາໜຶ່ງແມ່ນກວ້າງຍາວຫັ້ນສະເໝີກັນ 100 ແມັດ 100 ແມັດຫັ້ນນະ ແຕ່ວ່າແຕ່ພຸ້ນຮອດນີ້ຫັ້ນນະ ທຸກຄົນກວ່າໄດ້ 100 ແມັດຫັ້ນນະ ແລະ ຖ້າເຮົາກະເບິ່ງນີ້ໜ້າຈະປະມານເຮັກຕາໜຶ່ງແຫຼະ ພາກນີ້ເດ້ ພາກນີ້ແມ່ນເຂົາເຈົ້າປູກ ບາງເທື່ອອາດຈະເຂົາເຈົ້າປູກແນວເຂົ້າໜຽວ ປະມານນີ້ແຫຼະຫັ້ນນະ ເພາະວ່າມີຢູ່ເຂດນີ້ເຂົາເຈົ້າປູກມີສອງແນວເຂົ້າຫັ້ນນະ ເຂົ້າໜຽວກັບເຂົ້າຈ້າວ ກໍຄືເວົ້ານີ້ແຫຼະທຸກຄົນ ເຂົ້າຈ້າວນີ້ ເຂົາເຈົ້າກິນຍາມຕອນແລງ ຫຼືວ່າມີແຂກຄົນມາແບບດ່ວນໆຫັ້ນນະ ເຂົາເຈົ້າກໍກິນເຂົ້າຈ້າວຫັ້ນນະ ເພາະວ່າເຂົ້າໜຽວເວລາເຮັດນີ້ຕ້ອງໝ້າໃຫ້ມັນເປື່ອຍກ່ອນເດ້ ຈຶ່ງສາມາດໜຶ້ງໄດ້ຫັ້ນນະ ແຕ່ວ່າເຂົ້າຈ້າວນີ້ຫັ້ນ ມີແຕ່ຫຸງໄປເລີຍຫັ້ນນະ ກໍເລີຍເຂົາເຈົ້າຈຳເປັນຕ້ອງປູກສອງແນວຫັ້ນນະ ແຕ່ວ່າເຂົ້າຢູ່ເຂດຂອງເຮົານີ້ ເປັນເຂົ້າແນວໂຕແຊບໆໄດ໋ ຫອມດີເດ້ຄົນຫັ້ນນະ ມີຫຼາກມີຫຼາຍເຂົ້າຫັ້ນນະທຸກຄົນ ແຕ່ວ່າມີບາງຄົນ ມີບາງແນວກໍມັນບໍ່ແຊບ ມີບາງແນວກໍແຊບດີຫັ້ນນະ ແລະ ແຕ່ນີ້ໄປພຸ້ນອີກໜ້າຈະປະມານ 2 ເຮັກຕາເດ້ ແຕ່ວ່າເຈົ້າຂອງມັນຜູ້ດຽວຫັ້ນນະ ນີ້ເບິ່ງ ອັບເດດບັນຍາກາດຫັ້ນ ແຕ່ພຸ້ນນະທຸກຄົນ ພຸ້ນ ນີ້ ລົງໄປນີ້ເລີຍ ນີ້ ລົງໄປນີ້ແຫຼະ ລົງໄປລຸ່ມພຸ້ນນະ ປະມານ 3 ເຮັກຕາແຫຼະພຸ້ນເນາະ ທຸກຄົນ ຢູ່ໃນນີ້ນະ ກະເຮົາກະຍັງກະບໍ່ໄດ້ຫັ້ນນະ ແຕ່ວ່າໜ້າຈະປະມານນັ້ນ ແຕ່ວ່າຜູ້ໜຶ່ງເຮັດເຈົ້າຂອງ ແຕ່ຖ້າວ່າເຮົາເຮັດນານີ້ ກະກວ້າງສ່ຳນີ້ຫັ້ນກະຄືຊິໄດ້ເຂົ້າຫຼາຍເຕີບເດ້ ແຕ່ວ່າເຮັດໄຮ່ນີ້ ເຂົ້າມັນບໍ່ງາມຫັ້ນນະ ຄືແບບນີ້ຫັ້ນນະທຸກຄົນ ນີ້ເຂົາເຈົ້າສັກແລ້ວໄດ໋ ເພາະວ່າເວລາເຂົາເຈົ້າສີດຢານີ້ ເຂົາເຈົ້າຈະບໍ່ແມ່ນວ່າເຂົາເຈົ້າສີດກ່ອນຫັ້ນນະ ເຂົາເຈົ້າຕ້ອງສັກເຂົ້າກ່ອນແລ້ວຈຶ່ງສີດຫັ້ນນະທຸກຄົນ ເພາະວ່າຖ້າເຮົາຫັ້ນສີດຢາກ່ອນແລ້ວສັກຫັ້ນນະ ມີບາງຄົນເຂົາເຈົ້າບໍ່ໄປຊ່ອຍໄດ໋ ເພາະວ່າເຂົາເຈົ້າວ່າເບື່ອ ຫຼືວ່າອັນຕະລາຍຫັ້ນນະ ອັນນີ້ເຂົາເຈົ້າຈະບໍ່ສັກ ກໍຕ້ອງສັກກ່ອນແລ້ວຈຶ່ງສີດຢາໄວ້ຫັ້ນນະທຸກຄົນ ນີ້ ແຕ່ວ່າເຂົ້າຍັງບໍ່ທັນອອກເທື່ອນະທຸກຄົນ ເຫັນບໍ່? ນີ້ ນີ້ ເຫັນບໍ່? ອອກແຕ່ບາງຄຸ້ມເທົ່ານັ້ນຫັ້ນນະທຸກຄົນ ໄກນັ້ນກໍບໍ່ເຫັນອອກເລີຍ ນີ້ ຈັກບໍ່ຮູ້ວ່າຊາວບ້ານຊິຢູ່ຈັ່ງໃດກິນຈັ່ງໃດລະປີນີ້ຫັ້ນນະທຸກຄົນ ເພາະວ່າຝົນຟ້າອາກາດມັນບໍ່ອຳນວຍຄວາມສະດວກ ເຮັດໃຫ້ແນວຜົນລະປູກຂອງຊາວບ້ານມັນບໍ່ງາມ ມັນບໍ່ດີຫັ້ນນະ ຜູ້ທີ່ມີລູກຫຼານກະຍັງໄຄນະ ເພາະວ່າຜູ້ທີ່ມີລູກຫຼານນີ້ ເຂົາເຈົ້າສົ່ງລູກຫຼານຫັ້ນໄປທຳງານທີ່ຫວຽດນາມ ຫາເກັບເງິນມາໄດ້ຫັ້ນນະ ກະຊື້ເຂົ້າແບບນັ້ນ ແຕ່ວ່າຜູ້ທີ່ຍັງບໍ່ມີລູກຫຼານຫັ້ນນະທຸກຄົນ ກະບໍ່ຮູ້ວ່າຊິເຮັດຈັ່ງໃດບັດນີ້ຫັ້ນນະ ໄປທຳງານບາງຄົນກະເປັນຄົນເຖົ້າແດ່ ໄປທຳງານກະຫວຽດເຂົາເຈົ້າບໍ່ຮັບຫັ້ນນະ ເພິ່ນບໍ່ຮັບໄດ໋ ຝາກຄົນເຖົ້າຫັ້ນນະ ກໍເລີຍແຕ່ລະປີກະບາງຄົນກະກິນມັນຫັ້ນນະ ກິນມັນຕົ້ນນີ້ແຫຼະທຸກຄົນ ເຮັດວຽກໜັກແຕ່ເກັບກ່ຽວໄດ້ໜ້ອຍນະທຸກຄົນເອີຍ ຢູ່ເຂດນີ້ແຫຼະທຸກຄົນ ນີ້ແຫຼະເຮົາອັບເດດໃຫ້ທຸກຄົນກະໄດ້ເບິ່ງໄດ້ຊົມຫັ້ນນະ ກະບໍ່ແມ່ນວ່າເຂົາເຈົ້າບໍ່ເຮັດໄດ໋ ເຮັດແທ້ ທຳແທ້ຫັ້ນນະທຸກຄົນ ຈົນວ່າເຮັດນີ້ບໍ່ມີວັນພັກຜ່ອນເດ້ທຸກຄົນເອີຍ ຊ່ວງສະໄໝແຕ່ກີ້ຫັ້ນນະ ສະໄໝບູຮານຫັ້ນນະທຸກຄົນ ໄຮ່ຂອງຊາວບ້ານຫັ້ນກວ້າງກວ່ານີ້ໄດ໋ ແຕ່ຜູ້ໜຶ່ງເຈົ້າຂອງກວ້າງກວ່ານີ້ ແຕ່ວ່າເຂົາເຈົ້າຫັ້ນບໍ່ໄດ້ສີດຢາແບບນີ້ໄດ໋ ແຕ່ວ່າເຂົາເຈົ້າເສຍຫຍ້າເອົາ ໃສ່ແວັກເສຍຫັ້ນນະທຸກຄົນ. ແຕ່ວ່າເຂົາເຈົ້າກໍເຮັດໄດ້ໃດ໋ ເພາະວ່າເຂົາເຈົ້າມີເຫື່ອມີແຮງຫຼາຍກວ່າເຮົາເດ້. ແລ້ວເຂົາເຈົ້າກໍດຸໝັ່ນອີກນະທຸກຄົນ. ບໍ່ຄືຫັ້ນຄົນເຮົາສະໄໝນີ້ຫັ້ນນະ ຍຸກນີ້ຫັ້ນ ຖ້າບໍ່ສີດຢານີ້ເຮັດບໍ່ໄດ້ ເພາະວ່າຫຍ້າມັນຮົກຮ້າງ ຮົກຫຼາຍນະ ກໍເລີຍຊາວບ້ານເຂົາເຈົ້າເຮັດບໍ່ໄດ້ຫັ້ນນະທຸກຄົນ. ຜູ້ທີ່ມີໄຮ່ປະມານນີ້ກໍຕ້ອງມີຢາຊື້ໄວ້ຫັ້ນນະ ເພື່ອຈະສັກແລ້ວກໍສີດໄວ້ຫັ້ນນະທຸກຄົນ. ຖ້າບໍ່ສີດນີ້ເຮັດບໍ່ໄດ້ ເພາະວ່າຫຍ້າໂຕທຳອິດຫັ້ນນະທຸກຄົນ ມັນຮົກອີ່ຫຼີໃດ໋ ກໍຄືແບບນີ້ຫັ້ນແຫຼະ. ຖ້າວ່າເຮົາເສຍຢູ່ໃນແວັກນີ້ ປາໂທ້ ເປັນເດືອນກໍບໍ່ແລ້ວຈັກເທື່ອຫັ້ນນະ. ແລ້ວສຸດກໍປະມານ 2 ເດືອນ ກໍຕ້ອງຄົນທີ່ມີແຮງງານຫຼາຍເດ້ ຄອບຄົວທີ່ມີແຮງງານຫຼາຍ. ຖ້າວ່າຄອບຄົວບາງຄົນກໍສອງຄົນ ສອງແຮງງານມີຫັ້ນນະ ເຮັດໃຫ້ໄຮ່ສວນກໍບາງຄົນກໍເຮັດບໍ່ໄຫວຫັ້ນນະ. ຕອນຖາງກໍຖາງໄດ້ ແຕ່ວ່າຕອນເສຍຫຍ້ານີ້ເສຍບໍ່ໄດ້ຫັ້ນແຫຼະທຸກຄົນ. ກໍເລີຍເຮັດໃຫ້ປະເຄິ່ງໜຶ່ງກໍມີຫັ້ນນະທຸກຄົນ ແບບນັ້ນເດ້. ນີ້ ຖ້າວ່າຝົນຟ້າອຳນວຍຄວາມສະດວກກໍໄດ້ຄືກັນຫັ້ນນະ ໄດ້ຄືກັນກວ່າ 100 ສອບເດ້ ຖ້າຝົນຟ້າອຳນວຍຄວາມສະດວກຫັ້ນນະ. ແຕ່ວ່າສາເຫດທີ່ວ່າ ຍ້ອນຫຍັງ ຍ້ອນວ່າເຂົ້າມັນບໍ່ຄ່ອຍໄດ້ຢູ່ເຂດນີ້ ຍ້ອນວ່າຝົນຟ້າບໍ່ອຳນວຍຄວາມສະດວກ ເຮັດໃຫ້ຜົນລະປູກມັນບໍ່ງາມ ມັນບໍ່ດີຫັ້ນນະ. ເວລາເຂົ້າມັນອອກດອກຫັ້ນນະ ມັນເປັນເມັດຫັ້ນນະ ເວລາຍັງເປັນດອກໆຫັ້ນນະທຸກຄົນ ແລະ ຕອນນັ້ນບາງເທື່ອອາດຈະລົມພາຍຸມາຫັ້ນນະ ເຮັດໃຫ້ມັນນະ ຮວງເຂົ້າຫັ້ນນະ ມັນຈະລີບແບບນັ້ນ ເພາະວ່າລົມພາຍຸທຳລາຍເດ້ນະ. ນີ້ແຫຼະ ດຽວນີ້ກະໃກ້ຈະຄ່ຳມືດແລ້ວທຸກຄົນ. ເວລາເຂົາເຈົ້າກັບແຕ່ໄຮ່ນີ້ ເຂົາເຈົ້າບໍ່ແມ່ນກັບມືເປົ່າເດ້ ເຂົາເຈົ້າກໍຕ້ອງແບກຟືນອີກຫັ້ນນະ ໂດຍສະເພາະພວກຜູ້ຍິງຫັ້ນນະທຸກຄົນ ເຫັນບໍ່? ພວກຜູ້ຍິງຫັ້ນ ກອງຟືນທີ່ເຂົາເຈົ້າເອົາໄວ້ຕາມໄຮ່ຫັ້ນນະ ຕາມໄຮ່ພຸ້ນ ພຸ້ນບໍ່? ເຂົາເຈົ້າກໍໃສ່ກະພາຫັ້ນນະ ອອງເມືອເຮືອນໄດ໋. ປີໜຶ່ງຖ້າສະເລ່ຍໄດ້ທີ່ຊາວບ້ານເພິ່ນໄດ້ພັກຫັ້ນນະ ກະປະມານບໍ່ຮອດເດືອນ ເພາະວ່າເວລາທີ່ເຂົາເຈົ້າ ອັນນີ້ສຳເລັດລຽບຮ້ອຍຕົວນີ້ຫັ້ນ ຖ້າຫຍ້າປົ່ງໃໝ່ ແຕ່ບໍ່ໝາຍຄວາມວ່າທີ່ຊາວບ້ານເຂົາເຈົ້າພັກຜ່ອນໃດ໋ ເຂົາເຈົ້າໄປເຮັດວຽກຢ່າງອື່ນນະ ໄປເຮັດວຽກຢ່າງອື່ນໄດ໋ ເພາະວ່າບໍ່ແມ່ນວ່າມີແຕ່ໄຮ່ດຽວຕົວນີ້ຫັ້ນນະທຸກຄົນ ມີຫຼາຍໄຮ່ ບາງຄົນກະເຂົາເຈົ້າເຮັດສວນປູກກໍໝາກພິກອີ່ຫຍັງຕ່າງໆປະມານນີ້ແຫຼະ ໄປເຮັດ ບາງຄົນກະໄປເຮັດຮອດພຸ້ນຫັ້ນນະ. ວຽກມີຫຼາຍສິ່ງຫຼາຍຢ່າງ ຈົນຊາວບ້ານເຂົາເຈົ້າກະບໍ່ໄດ້ພັກ ບໍ່ໄດ້ເຊົາ ເຮັດຕະຫຼອດປີ ຕະຫຼອດວັນຫັ້ນນະ ຈົນບາງຄົນກະມີບັນຫາອາການເຈັບໄຂ້ໄດ້ປ່ວຍຍ້ອນການເຮັດວຽກໜັກແບບນີ້ໄດ໋. ໄປເບິ່ງໄຮ່ສວນພີ່ນ້ອງພາກນັ້ນທຸກຄົນ ແລ້ວເຮົາກະຈະຄ່ອຍກັບໄປທາງນັ້ນເລີຍ ໄປທາງນັ້ນໄປພຸ້ນ. ໂຕນີ້ອີກໄຮ່ໜຶ່ງ ແຕ່ວ່າໂຕນີ້ຫັ້ນຜູ້ໜຶ່ງອີກເຈົ້າຂອງໄດ໋. ແຕ່ວ່າເຂົາເຈົ້າປູກກໍມີຫຍ້າໃບນຳ ເຂົາເຈົ້າປູກຫັ້ນ ແຕ່ວ່າພ້ອມປູກເຂົ້າເດ້ທຸກຄົນ. ແຕ່ວ່າເບິ່ງຫັ້ນ ເຂົ້ານີ້ນະ ນີ້ ມັນບໍ່ເກີດ ນີ້ ມັນບໍ່ເກີດແຫຼະທຸກຄົນ. ຊາວບ້ານເພິ່ນເຮັດວຽກນີ້ໜັກເຕີບເດ້ ແຕ່ວ່າເກັບກ່ຽວໄດ້ໜ້ອຍດຽວຫັ້ນນະ. ເວລາເຂົາເຈົ້າມີເງິນ ເງິນໂຕເຂົາເຈົ້າຫາມາໄດ້ ເກັບໄວ້ເພື່ອຊື້ເຂົ້າ. ນີ້ແຫຼະສາເຫດທີ່ເຮົາເຫັນວ່າບາງຄົນນີ້ ເຮືອນຊານບ້ານຊ່ອງກະມັນບໍ່ຄ່ອຍມີ. ຜູ້ທີ່ມີຫາ ບາງຄົນກະຈະເປັນຜູ້ທີ່ເປັນຄົນຂອງພາກລັດ ເຂົາເຈົ້າເປັນພະນັກງານບໍ່ ປະມານນີ້. ບາງຄົນກະເຂົາເຈົ້າກະເກັ່ງໃນການຄ້າຂາຍ ກະເລີຍມີ, ແຕ່ວ່າຜູ້ທີ່ມີແຕ່ເກັ່ງເຮັດໄຮ່ເຮັດສວນນີ້ ກະມັນບໍ່ຄ່ອຍໄດ້ປານໃດ. ໄດ້ຄືກັນ ແຕ່ວ່າບໍ່ເທົ່າກັບຄົນທີ່ເກັ່ງຄ້າຂາຍເດ້ທຸກຄົນເດ້. ເອົາ ທຸກຄົນ ກະສຳລັບ EP ນີ້ກະຈະເປັນ EP ທີ່ເຮົາໄດ້ອັບເດດມາໄຮ່ສວນຂອງພີ່ນ້ອງນະ. ຫວັງວ່າຈະເປັນປະໂຫຍດໃຫ້ແກ່ຜູ້ທີ່ໄດ້ຊົມໄດ້ເບິ່ງ ເພື່ອຈະໄດ້ຮູ້ວິຖີຊີວິດຂອງຊາວໄຮ່ຊາວສວນ ຄົນໃນບົນດອຍ ກະປະມານນີ້ແຫຼະທຸກຄົນ. ເພື່ອໃຫ້ໄດ້ຮູ້ວ່າ ກະບໍ່ແມ່ນວ່າເຂົາເຈົ້າບໍ່ເຮັດ, ເຂົາເຈົ້າເຮັດແທ້ ທຳແທ້ ທຳຈິງ ເຮັດຈິງ, ແຕ່ວ່າເຂົາເຈົ້າເກັບກ່ຽວມັນໜ້ອຍດຽວນະ ກະເລີຍເຮັດໃຫ້ຊາວບ້ານກະທຸກຍາກຂາດເຂີນນະ ແບບນີ້ແຫຼະທຸກຄົນ. ໄຮ່ສວນນີ້ທຽບຖ້າວ່າໄຮ່ສວນ ຄົນແຖວທົ່ງບາງເທື່ອອາດຈະເຂົາເຈົ້າຫຼາຍກວ່າກະມີນະ ແຕ່ວ່າເວລາເກັບກ່ຽວມັນໄດ້ໜ້ອຍດຽວນະ. ກະບໍ່ແມ່ນວ່າທຸກຄົນກະຫຼາຍໝົດສູ່ຄົນກະບໍ່ແມ່ນ, ແຕ່ວ່າບາງຄົນກະຫຼາຍ ບາງຄົນກະໜ້ອຍ, ແຕ່ວ່າມັນບໍ່ກ່ຽວ ຖ້າວ່າຝົນຟ້າອາກາດມາອຳນວຍຄວາມສະດວກກະສ່ຳນັ້ນກະມັນເຫຼືອຢູ່ແລ້ວຫັ້ນນະ. ເວລາເຮັດໄຮ່ ເວລາເກັບກ່ຽວກະກິນກະສ່ຳນັ້ນກະເຫຼືອແລ້ວທຸກຄົນ. ແຕ່ຍ້ອນຫຍັງຈຶ່ງວ່າຊາວບ້ານກະອຶດເຂົ້າຕະຫຼອດ ກະສາເຫດວ່າຝົນຟ້າອາກາດມັນບໍ່ອຳນວຍຄວາມສະດວກ ເຮັດໃຫ້ຜົນລະປູກຂອງພີ່ນ້ອງກະມັນບໍ່ເກີດ ມັນບໍ່ງາມ. ງາມຕອນເກີດ ຕອນຜະລິດຜົນມັນບໍ່ງາມແບບນັ້ນ. ໂອເຄທຸກຄົນ, ສິ່ງໃດທີ່ເປັນປະໂຫຍດກໍໃຫ້ພີ່ນ້ອງກໍເກັບເອົາໄວ້, ແຕ່ສິ່ງໃດທີ່ຜິດພາດ ບໍ່ວ່າຄຳເວົ້າຄຳຈາ ຫຼືວ່າເນື້ອຫາມັນບໍ່ຖືກຕ້ອງ ກໍເຮົາກໍຂໍໂທດຂໍອະໄພພີ່ນ້ອງຫຼາຍໆເດີ. ລາກ່ອນທຸກຄົນ, ໄວ້ເຈີ EP ຕໍ່ໄປ. ລາກ່ອນ.